ຈັກຊິເອົາຈັ່ງໃດກັບຊີວິດທຸກຄົນເອີຍ, ຈັບໜ້າຫວິດຫຼັງ ຈັບຫຼັງຫວິດໜ້າ ບໍ່ຮູ້ວ່າແຕ່ລະຄົນພົບພໍ້ບັນຫາຊີວິດຄືກັນບໍ່ເນາະທຸກຄົນ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ, ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ທຸກຄົນຄ່ະ ໂອ້ໂຫ ຄືອອນບອກເລີຍວ່າບັນຫາລຸມເລົ້າຊີວິດອີ່ຫຼີອີ່ຫຼໍເນາະທຸກຄົນຄ່ະ. ຄອບຄົວເນາະ ຄອບຄົວ ທັງທີ່ອອນນະມີນ້ອງຢູ່ສາມຄົນເນາະ, ຜູ້ຊາຍອີກຜູ້ໜຶ່ງອະ ເຂົາຢູ່ໄທເນາະ ແລະ ອີກສອງຄົນຢູ່ບ້ານເນາະ. ອອນນະມີລູກນ້ອຍແມ່ນບໍ່ທຸກຄົນ, ແລ້ວພໍ່ແມ່ພານອນນາ ເພາະວ່າຊ່ວງນີ້ມັນຊ່ວງເຮັດໄຮ່ເຮັດນາແລ້ວຫັ້ນນະທຸກຄົນ, ກໍເລີຍບໍ່ໄດ້ຢູ່ບ້ານເນາະ. ແລ້ວເນາະ ກໍຊິມີລົດມໍໄຊສອງຄັນນະຄະທຸກຄົນຄະ. ລົດມໍໄຊສອງຄັນນີ້ຄືບໍ່ແມ່ນນີ້ທຸກຄົນ, ລົດມໍໄຊສອງຄັນນີ້ ພໍບັດນີ້ຄັນໜຶ່ງອະ ອີກຄັນໜຶ່ງອະ ນ້ອງອະເອົາໄປເລາະທຸກຄົນເອີຍ. ບໍ່ຮູ້ວ່ານ້ອງຄົນອື່ນນະເປັນຄືນ້ອງອອນບໍ່, ນ້ອງອອນນີ້ ໂອ້ຍ ຈັກຊິເຮັດຈັ່ງໃດທຸກຄົນເອີຍ, ເວົ້າອີ່ຫຍັງກໍບໍ່ຟັງ. ພາກັນເອົາລົດໄປເລາະຫັ້ນເລາະນີ້, ແລ້ວອອນບອກວ່າ ແລ້ວຍາມກາງຄືນເດ້ ເພື່ອຫຼານເປັນຫັ້ນມາ ເປັນຫັ້ນເປັນນີ້ນະທຸກຄົນ, ເດັກນ້ອຍ ຖ້າເປັນຫັ້ນເປັນນີ້ ຄັນມີລົດຈັກ ພໍຊິວ່າເອົາລົດຈັກຄັນນັ້ນນະໄປໂຮງໝໍໃຫ້ມັນທັນນະເນາະທຸກຄົນ. ແຕ່ວ່າເພິ່ນເອົາໄປຕັ້ງແຕ່ຍາມມື້ແລງ ຍາມມື້ເຊົ້າກໍບໍ່ເຫັນເນາະ, ຈົນອີກມື້ໜຶ່ງຈັ່ງເຫັນເອົາລົດຈັກມາ. ໂອ້ຍ ອອນວ່າແຕ່ມັນລຳບາກ, ອອນກໍເລີຍໃຫ້ແຟນເນາະ ເພາະວ່າແຟນມີລົດຈັກຢູ່ທາງສາລະວັນນະທຸກຄົນ, ໃຫ້ແຟນນະເອົາລົດຈັກມາສົ່ງ. ພໍດີບັດນີ້ກໍຄືພີ່ຊາຍຂອງແຟນ ກໍຄືລຸງນະທຸກຄົນ ເຂົາຂັບລົດໄປສົ່ງເນາະມື້ໜຶ່ງ, ອີກມື້ໜຶ່ງນ້ອງເອົາມາ ແຕ່ເອົາລົດຄັນຢູ່ໃນເຮືອນນະເອົາໄວ້ ເພາະວ່ານ້ອງມັກເອົາໄປເນາະ. ແຕ່ວ່າລົດຄັນນັ້ນນະເປັນຂອງນ້ອງຊາຍທີ່ຢູ່ໄທເນາະທຸກຄົນ, ກໍເລີຍເກັບໄວ້ໃຫ້ອີກເຮືອນຄົນໜຶ່ງ. ແລ້ວລົດຂອງແຟນອອນນະ ທີ່ເອົາໄປໃຫ້ລູກໃຊ້ອະ ເພາະວ່າໃຫ້ພໍ່ໄດ້ໃຊ້ອະນະ, ພໍ່ອອນນະບໍ່ໄດ້ມີລົດແລ້ວ ແຕ່ວ່າລູກເຕົ້າເຮັດເພເຮັດພັງເນາະ ກໍບໍ່ໄດ້ສ້ອມ, ແຕ່ລະເທື່ອກໍເບິດເປັນຈັກເທົ່າໃດພັນ 4-5,000 ກໍເລີຍເຊົາສ້ອມເນາະ, ກໍເລີຍປະໄວ້. ບັດນີ້ກໍເລີຍໃຊ້ລົດລູກຊາຍ, ພໍໃຊ້ລົດລູກຊາຍ ລູກຊາຍເອົາໄປຫັ້ນໄປນີ້, ອອນກໍເລີຍຄິດວ່າຕັດບັນຫາ, ອອນນະຄິດວ່າຕັດບັນຫາແລ້ວເນາະທຸກຄົນ. ອອນຄິດວ່າຕັດບັນຫາແລ້ວ ກໍຄືເອົາລົດຂອງແຟນ ຈາກບ້ານແຟນນະ ມາໃຫ້ລູກຊາຍຂອງອອນນະໄດ້ໃຊ້ ກໍຄືໃຫ້ພໍ່ໄດ້ໃຊ້ເນາະ. ແຕ່ບໍ່ແມ່ນບັນຫາທຸກຄົນ, ບໍ່ແມ່ນຕັດບັນຫາ, ຍິ່ງເພີ່ມບັນຫາ, ເພາະວ່າປັດຈຸບັນນີ້ນະ ລົດຂອງແຟນນະຖືກນ້ອງເອົາໄປເນາະ, ນ້ອງເອົາໄປຕັ້ງແຕ່ມື້ວານນີ້, ມື້ນີ້ທັນໄດ້ເອົາໄປສົ່ງເລີຍ. ອອນກໍເລີຍຄິດວ່າ ໂອ້ຍ ຈັກຊິຈັ່ງໃດເນາະ, ບັນຫາຊີວິດລຸມເລົ້າຄວາຍ, ຄວາຍກໍບໍ່ເຫັນເປັນອາທິດແລ້ວເນາະ, ຫາຈັ່ງໃດກໍຫາບໍ່ພໍ້, ໄປເບິ່ງຍາມເບິ່ງຫຍັງກໍຍັງແບບເຂົາວ່າ ໂອ້ ຈັ່ງຊັ້ນຈັ່ງຊີ້ນະ. ອອນກໍເລີຍຄິດວ່າ ໂອ້ ອີ່ຕົນລູກ ອີ່ຕົນແມ່ ອີ່ຕົນພໍ່ພ້ອມນະທຸກຄົນ, ເພາະຕອນນີ້ມັນລົງໄຮ່ລົງນາແລ້ວເນາະ. ນ້ອງຊາຍທັງສອງກໍເລາະເວີນໆ ບໍ່ເກງຈອກເກງໃຈພີ່ອ້າຍ, ກໍຄືເອົາລົດພີ່ອ້າຍໄປເລາະສະເວີນຫັ້ນນະ, ເພາະວ່າລົດພີ່ອ້າຍຄິດວ່າຊິໃຫ້ພໍ່ເຖົ້າເນາະຂີ່ ແລ້ວກະໃຫ້ລູກຊາຍ ເວລານົມເບິດນ້ຳເບິດ ຊິໄດ້ປືດຈາກນາມາບ້ານ ມາເອົາກັບເຂົ້າກັບນ້ຳ ຫຼືວ່າມາເອົານ້ຳເອົາໃນເອົານົມເອົາຫຍັງທີ່ວ່າມັນຂາດມັນຫາຍ ຫຼືວ່າເວລາບໍ່ສະບາຍກາງຄ່ຳກາງຄືນຫັ້ນນະທຸກຄົນ, ມັນລຳບາກ. ອອນກໍເລີຍຄິດວ່າມັນຕັດບັນຫາແລ້ວເນາະ ເອົາລົດ, ແຕ່ວ່າບໍ່ຕັດບັນຫາ ຍິ່ງສ້າງບັນຫາ. ຕອນນີ້ລົດຕອນນີ້ຍັງຢູ່ອັນນັ້ນຢູ່ ທີ່ຢູ່ທາງສາລະວັນພີ້ທຸກຄົນເອີຍ, ຢູ່ທາງສາລະວັນໄປທາງດົງພຸ້ນ ເພິ່ນວ່າ. ໂອ້ ອອນວ່າ ສ່ຳມາໄປປານນັ້ນ ຂີ່ລົດ 3-4 ຊົ່ວໂມງ ເພິ່ນວ່າ ຈາກບ້ານອອນນະ. ອອນຄິດ ອອນກໍເລີຍ ໂອ້ ບໍ່ຮູ້ວ່າຄອບຄົວຄົນອື່ນເປັນຄືຄອບຄົວອອນບໍ່, ຄອບຄົວອອນນີ້ ໂອ້ ອອນແບບບໍ່ຮູ້ຊິເຮັດຈັ່ງໃດທຸກຄົນ. ອີ່ຕົນແມ່ກໍປານນັ້ນ ອີ່ຕົນພໍ່ກໍປານນັ້ນ, ເພາະວ່າບໍ່ຈັກຊິຫາກິນ ບໍ່ຈັກຊິເຮັດໄຮ່ເຮັດນາ ບໍ່ຈັກຊິເປັນຫ່ວງຫຼານ ບໍ່ຈັກຊິຮ້າຍໃຫ້ລູກຊາຍອີກທັງສອງຄົນ. ແບບ ໂອ້ໂຫ ມັນປາຕີກັນໂພດທຸກຄົນເອີຍ, ບໍ່ແມ່ນຫຍັງດອກ ມັນປາຕີກັນໂພດ ຄົນຢູ່ບ້ານອອນນະ. ແບບ ມັນແບບເສຍກັນເບິດແລ້ວເນາະ, ບໍ່ມີຄວາມຄິດ, ຢາກໄປກໍໄປ ຢາກເລາະກໍເລາະ, ຂໍແຄ່ມີລົດ ນ້ຳມັນແພງອີ່ຫຍັງກໍບໍ່ໃຊ່ບັນຫາ, ໃຊ້ຊີວິດມີຄວາມສຸກແຮງ. ອອນຄິດວ່າ ໂອ້ຍ ອະນາຄົດຊິເປັນຈັ່ງໃດເດເນາະ. ອີ່ຕົນພໍ່ກັບແມ່ອອນກໍຄິດວ່າ ໂອ້ຍ ຊິໄດ້ເມືອບ້ານບໍ່ເດ ຫຼືຈັ່ງໃດ, ເພາະວ່າແບບມັນອີ່ຕົນຫັ້ນນະທຸກຄົນ, ອີ່ຕົນແມ່ທີ່ລ້ຽງນ້ອງຫັ້ນນະ ລ້ຽງລູກອອນ. ເວົ້າມາແລ້ວນ້ຳຕາຊິໄຫຼທຸກຄົນເອີຍ, ເວົ້າມາບັນຫາຊີວິດແຮ່ງນ້ຳຕາຊິໄຫຼ ນ້ຳຕາຄໍ, ບໍ່ແມ່ນຫຍັງເນາະທຸກຄົນ. ອອນຢາກມາເວົ້າໃຫ້ສູ່ພີ່ໆ FC ຟັງວ່າ ແຕ່ລະຄົນນະ ຄັນມື້ໜຶ່ງອອນເມືອບ້ານ ກໍຢ່າສູ່ໂທດອອນເດີ, ເພາະວ່າບັນຫາຄອບຄົວເນາະ ເຮົາເອົາລູກໃຫ້ແມ່ລ້ຽງ ເຮົາກໍຕ້ອງຮັບຜິດຊອບໃນເລື່ອງການຫັ້ນການນີ້ ຄ່າໃຊ້ຈ່າຍອີ່ຫຍັງ. ແຕ່ພໍບັດນີ້ມັນເກີດເຫດແບບນີ້ ອອນຄິດວ່າຖ້າມັນເກີດອີກຫັ້ນນະ ອີກຢ່າງກໍ ນະປັດຈຸບັນຕອນນີ້ລົດເສຍ ລົດເພ ລົດພັງ ລົດເສຍກໍບ່ອຍ. ອອນຄິດວ່າ ໂອ້ຍ ຖ້າລົດເສຍ ເຈົ້າຊິເຮັດຈັ່ງໃດ ເຈົ້າຊິເອົາເງິນໃນໃສມາ? ອີກຢ່າງມັນບໍ່ແມ່ນລົດໃນຂອງຄອບຄົວອອນເນາະ ເປັນລົດຂອງແຟນອອນນະ ທີ່ເພິ່ນຊື້ໄວ້ຕອນຍັງໜຸ່ມເນາະທຸກຄົນ. ແລະພໍບັດນີ້ລູກເພິ່ນກະໄດ້ຍິນຂ່າວແຕ່ວ່າ ພາກັນລົດລົ້ມອີ່ຫຍັງປະມານນີ້ແຫຼະທຸກຄົນ. ຜູ້ນ້ອງຊາຍ ນ້ອງຊາຍຫຼ້າຫັ້ນຖືກລົດລົ້ມ ບໍ່ໄດ້ບອກແມ່ ຕົວະແມ່ ຕົວະພໍ່ແມ່. ໂອ້ຍ ສາລະພັດສາລະເພ ບໍ່ແມ່ນຊິວ່າເວົ້າຄວາມຊົ່ວໃຫ້ພີ່ໆ FC ຟັງເດີທຸກຄົນ. ມາບອກຊື່ໆວ່າ ແຕ່ລະຄົນນະພໍ້ບັນຫາຄືກັນກັບອອນບໍ່? ອອນນະພໍ້ບັນຫາ ແລະອອນບອກເລີຍວ່າ ຖ້າມື້ໜຶ່ງອອນຄິດເມືອບ້ານ ກໍຢ່າສູ່ວ່າ ກໍຢ່າສູ່ຫຍັງໃຫ້ອອນເດີ ເພາະວ່າຄອບຄົວແຕ່ລະຄອບຄົວມັນບໍ່ຄືກັນນະລີທຸກຄົນເອີຍ. ອອນຄິດວ່າລະ ເປັນໃດເດ ຊິມາຢູ່ບ້ານບໍ່ເດ ແມ່ນວ່າ ແມ່ກໍເຖົ້າ ພໍ່ກໍເຖົ້າແລ້ວເນາະ ລ້ຽງຫຼານອີກ ຊິເຮັດໄຮ່ເຮັດນາຈັ່ງໃດເດ ແບບມັນຄິດບໍ່ອອກ ມັນຕັນໄປເບິດຫັ້ນເນາະທຸກຄົນ. ແບບ ໂອ້ຍ ເວົ້າມາແລ້ວເມື່ອຍໂລດທຸກຄົນເອີຍ ເວົ້າມາແລ້ວແບບ ໂອ້ຍ ຈັກຈັ່ງໃດ ແບບຍອມຮັບເລີຍໃນຊີວິດວ່າມັນຄືເປັນຈັ່ງຊີ້ເນາະ. ນ້ອງນຸ່ງສະມາຄືບໍ່ໄດ້ວຽກໄດ້ງານ ບໍ່ມີຄວາມເກງອົກເກງໃຈພີ່ອ້າຍຕົວເອງເລີຍ ທັງທີ່ພີ່ອ້າຍເອົາລົດມາໃຫ້ລູກຊາຍເຂົາຂີ່ຫັ້ນນະ ແຕ່ບັງເອີນວ່ານ້ອງທັງສອງຂອງອອນນະ ມັນຊົ່ວ ມັນເອົາໄປເລີຍ ເອົາໄປຕີ ເອົາໄປປາຕີ້ ເອົາໄປອີ່ຫຍັງ ໂອ້ຍ ສາລະພັດສາລະເພ. ບໍ່ຮູ້ວ່ານ້ອງນຸ່ງຄົນອື່ນເປັນຄືນ້ອງນຸ່ງອອນບໍ່? ນ້ອງນຸ່ງອອນນີ້ ໂອ້ຍ ເສເພຄັກເລີຍທຸກຄົນເອີຍ. ບໍ່ຮູ້ອະນາຄົດຊິເປັນຈັ່ງໃດ ຄືອອນບອກເລີຍວ່າອອນຢາກເມືອເນາະ ຄືຕອນນີ້ແບບເປັນຫ່ວງຫັ້ນນະທຸກຄົນ ເປັນຫ່ວງຢ່າງລູກ ເພາະວ່າເດັກນ້ອຍເຮົາບໍ່ຮູ້ດອກວ່າມັນຊິເກີດຫຍັງຂຶ້ນ ແມ່ນບໍ່ລະ? ມັນຍາມກາງຄ່ຳກາງຄືນ ບັດພໍຍາມກາງຄ່ຳກາງຄືນມາ ມັນເກີດຫຍັງຂຶ້ນຫັ້ນເດ ຊິເຮັດຈັ່ງໃດແມ່ນບໍ່ລະ? ລົດກໍບໍ່ມີຂີ່ ລົດໄຖກໍມາຕາຍອີກ ຕອນນີ້ຊິໄຮ່ລົງໄຮ່ລົງນາ ຄວາຍກໍມາເສຍ ງົວກໍຕາຍ. ຕອນນີ້ທຸກຄົນເອີຍ ແບບຈັກອີ່ຫຍັງລຸມເລົ້າໃນຊີວິດ ແບບອອນງົງເລີຍວ່າ ມຶນຕຶບເລີຍອອນນະ ມຶນຕຶບເລີຍທຸກຄົນ. ແລ້ວກໍເລີຍຄິດວ່າ ໂອ້ຍ ໂຕເອງຄິດຜິດຫຼືຄິດຖືກເດ ຊິຝາກລູກໄວ້ນຳແມ່ເນາະ. ແຕ່ຖາມວ່າແມ່ຢາກລ້ຽງບໍ່? ແມ່ເພິ່ນກໍຢາກລ້ຽງໃຫ້ເຮົາແຫຼະທຸກຄົນ ແຕ່ວ່າພໍເຮົາເຫັນໃນສິ່ງແວດລ້ອມເນາະ ສິ່ງທີ່ແມ່ຢູ່ ແລະກໍລູກຢູ່ ແລະເຮົາແບບບໍ່ຢາກໃຫ້ລູກເຮົາເປັນຄືນ້ອງໆເຮົາຫັ້ນນະ ບໍ່ຢາກໃຫ້ແບບລູກແບບເປັນຄືນ້ອງ ແບບເສເພໄປວັນໆຫັ້ນນະ ໃຫຍ່ຂຶ້ນມານະ. ອອນກໍເລີຍຄິດວ່າ ໂອ້ ຕ້ອງແບບສັ່ງສອນດີໆແຫຼະ ລູກນີ້ແບບຕ້ອງເອົາໃຫ້ຢູ່ ຄັນເອົາບໍ່ຢູ່ແລ້ວຄືຕົວະພໍ່ແມ່. ຄືວັນນີ້ນ້ອງນຸ່ງອອນ ໂອ້ ສາລະພັດສາລະເພ ຄືແບບບໍ່ຮູ້ອະ ອອນບໍ່ຮູ້ວ່າຊິຢູ່ໄທໄດ້ເຫິງປານໃດທຸກຄົນ ເພາະວ່າມີຄວາມຄຽດນຳຕອນນີ້ ແບບຄິດໜັກເລີຍທຸກຄົນເອີຍ. ເວົ້າມາແລ້ວແບບອັນນັ້ນທຸກຄົນເອີຍ. ໂອເຄເນາະເຈົ້າທຸກຄົນເນາະ ອອນກໍມາເລົ່າສູ່ພີ່ໆ FC ຟັງແລ້ວທຸກຄົນວ່າ ຖ້າມື້ໜຶ່ງອອນໄດ້ເມືອບ້ານກໍຢ່າສູ່ຮ້າຍ ກໍວ່າຢ່າສູ່ວ່າອອນເດີ. ອອນກໍບໍ່ຮູ້ວ່າຊີວິດມັນຊິເປັນຈັ່ງໃດໃນອະນາຄົດຂ້າງໜ້າຕໍ່ໄປຫັ້ນນະ ແຕ່ທີ່ສຳຄັນກໍຄືເຮັດດີທີ່ສຸດຫັ້ນແຫຼະທຸກຄົນເອີຍ. ອອນກໍບໍ່ຢາກໃຫ້ເກີດເຫດທີ່ວ່າ ລູກບໍ່ສະບາຍ ບໍ່ມີລົດ ບໍ່ມີລົດອັນນັ້ນ ບໍ່ມີລົດພາລູກໄປໂຮງໝໍອີ່ຫຍັງປະມານນີ້ ອອນຢ້ານຖືກຈຸດໆນັ້ນ ກໍເລີຍເອົາລົດເມືອໃຫ້ເນາະ ເອົາລົດຈາກສາລະວັນນະ ເມືອໃຫ້ລູກໄວ້ໄດ້ຂີ່. ສຸດທ້າຍນ້ອງກໍຄືເວົ້າແຫຼະທຸກຄົນ ນ້ອງກໍເສເພໂພດ ແບບຈັກຊິເຮັດຈັ່ງໃດ ຂະໜາດເຊື່ອງກຸນຈອກກຸນແຈລົດກໍຍັງ ມັນກໍຍັງຊອກເຫັນນະ. ຍອມເລີຍ ສົງໄສເຮົາກິນທ່ອມກິນເຈັ້ນກັນໂພດແຫຼະມັ້ງທຸກຄົນເອີຍ ຢູ່ທາງບ້ານນະ ໜັກອີ່ຫຼີ ພາກັນກິນໂພດແລ້ວກໍບໍ່ຖ້າພາກັນຄິດອີ່ຫຍັງ ເຮັດໄປເລີຍທຸກຄົນເອີຍ. ເວົ້າມາແລ້ວ ໂອ້ ອອນແບບບໍ່ຢາກຄິດເລີຍວ່າອະນາຄົດຂ້າງໜ້າຊິເປັນຈັ່ງໃດເນາະ ແລ້ວກໍຕົວເອງກໍໄດ້ຕັດສິນໃຈໄດ້ຝາກລູກຫັ້ນນະ ສຸດທ້າຍ ແຕ່ຕອນນີ້ຢາກເບິ່ງລູກແລ້ວເດີທຸກຄົນ ຢາກເບິ່ງລູກ ແຕ່ກໍຖ້າເບິ່ງກ່ອນວ່າມັນຊິເປັນຈັ່ງໃດຂ້າງໜ້າເນາະທຸກຄົນ. ໂອເຄເນາະ ຖ້າທຸກຄົນ ກໍມື້ນີ້ກໍມາເວົ້າສູ່ພີ່ໆ FC ຟັງແຫຼະທຸກຄົນເອີຍ ວ່າຖ້າອອນກັບບ້ານກະທັນຫັນ ກໍຢ່າສູ່ວ່າ ຢ່າສູ່ອັນນັ້ນອອນເດີ ເພາະວ່າອອນບໍ່ມີທາງເລືອກອີ່ຫຼີ. ຖ້າຈິງໆ ຖ້າມັນເຖິງທາງຕັນຈິງໆ ອອນກໍຄືຊິໄດ້ເມືອແຫຼະທຸກຄົນເອີຍ ເພາະວ່າບໍ່ຢາກໃຫ້ລູກຢູ່ໃນສະພາບນັ້ນ ແລ້ວກໍບໍ່ຢາກໃຫ້ແມ່ຄຽດຫຼາຍເນາະ ເພາະວ່າຕອນນີ້ແມ່ຄຽດຫຼາຍແຮງ ບໍ່ຢາກໃຫ້ເພິ່ນເປັນຫັ້ນເປັນນີ້ມານະ ເຮົາເປັນຫ່ວງສຸດໆເລີຍ. ເງິນຄຳມື້ໃດກໍຫາໄດ້ນະທຸກຄົນເອີຍ ອອນກໍບໍ່ໄດ້ຄິດວ່າຊິແບບຢາກໄດ້ເງິນອີ່ຫຍັງຂະໜາດນັ້ນເນາະ ຄາວມື້ໜຶ່ງເຮົາແບບ ໂອ້ຍ ບໍ່ຢາກເວົ້າທຸກຄົນເອີຍ. ໂອເຄເນາະ ຄ່ະ ຄລິບນີ້ໄປແລ້ວຄ່ະ ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ເດີຈ້າ. ຄລິບນີ້ໄປແລ້ວຄ່ະ ສະຫວັດດີຄ່ະ.